ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ໃນໂອກາດເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນລະຫວ່າງວັນທີ 24 ຫາ 25 ເມສາ 2025. ໃນຕອນເຊົ້າວັນທີ 25 ເມສາ 2025 ສະຫາຍ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ໃນໂອກາດເດີນທາງມາຢ້ຽມຢາມລັດຖະກິດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນລະຫວ່າງວັນທີ 24 ຫາວັນທີ 25 ເມສາ 2025 ຕາມການເຊື້ອເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ການເຂົ້າວາງພວງມາລາຄັ້ງນີ້ ກໍເພື່ອເປັນການລະນຶກເຖິງຄຸນງາມຄວາມດີອັນລ້ຳເລີດຂອງບັນດາຜູ້ນຳພັກລັດ, ພະນັກງານນັກຮົບປະຕິວັດ, ກໍຄືປະຊາຊົນລາວບັນດາເຜົ່າ ທີ່ໄດ້ເສຍສະຫຼະຊີວິດເລືອດເນື້ອ ໃນພາລະກິດແຫ່ງການຕໍ່ສູ້ກູ້ຊາດ ຕ້ານການຮຸກຮານຂອງພວກຈັກກະພັດພາຍນອກ, ຈົນສາມາດຍາດໄດ້ເອົາຄວາມເປັນເອກະລາດແຫ່ງຊາດ, ອຳນາດອະທິປະໄຕໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ຈົນມາເຖິງທຸກວັນນີ້. ພາຍຫຼັງສຳເລັດການວາງພວງມາລາທີ່ອະນຸສາວະລີນັກຮົບນິລະນາມແລ້ວ, ສະຫາຍ ເລືອງ ເກືອງ ພ້ອມດ້ວຍຄະນະຜູ້ແທນຂັ້ນສູງ ກໍໄດ້ເຂົ້າວາງກະຕ່າດອກໄມ້ຕໍ່ໜ້າຮູບຫຼໍ່ປະທານໄກສອນ ພົມວິຫານ ທີ່ຫໍພິພິທະພັນໄກສອນ ພົມວິຫານ. ການວາງກະຕ່າດອກໄມ້ໃນຄັ້ງນີ້ ເພື່ອສະແດງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ, ເປັນການລະນຶກເຖິງຄຸນງາມຄວາມດີ ແລະ ຜົນງານອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ ທີ່ໄດ້ອຸທິດຕະຫຼອດຊີວິດເພື່ອປະເທດຊາດ, ເພື່ອການປະຕິວັດທີ່ຍືນຍົງຄົງຕົວຕະຫຼອດມາ. ປະທານໄກສອນ ພົມວິຫານ ເປັນລູກຮັກຫຼານປະເສີດຂອງປະຊາຊົນບັນດາເຜົ່າ, ວີລະບຸລຸດຂອງຊາດ, ຜູ້ນຳທີ່ດີເດັ່ນ ແລະ ເຄົາລົບຮັກຂອງພັກລັດ ແລະ ປວງຊົນລາວທັງຊາດ, ທັງເປັນເພື່ອນມິດທີ່ດີ, ສະໜິດສະໜົມຂອງປະຊາຊາດໃນໂລກ, ໂດຍສະເພາະກໍຄືລາວຫວຽດນາມຕະຫຼອດມາ. ພາຍຫຼັງສຳເລັດການວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຫຼໍ່ປະທານໄກສອນ ພົມວິຫານແລ້ວ, ສະຫາຍ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ກໍໄດ້ເຂົ້າຢ້ຽມຊົມຮູບພາບຊີວິດ ແລະ ການເຄື່ອນໄຫວວຽກງານຂອງປະທານໄກສອນ ພົມວິຫານ ໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດສ້າງສາພັດທະນາປະເທດຊາດໃນປັດຈຸບັນ ທີ່ຫໍພິພິທະພັນໄກສອນ ພົມວິຫານ. ຈາກນັ້ນໄດ້ເຂົ້າພົບປະຢ້ຽມຢາມສະຫາຍ ຈູມມາລີ ໄຊຍະສອນ ແລະ ສະຫາຍ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ສະໂມສອນຫ້ອງວ່າການສູນກາງພັກ ເພື່ອຢ້ຽມຢາມຖາມຂ່າວ, ສະແດງຄວາມເຄົາລົບນັບຖືມາຍັງອະດີດເລຂາທິການໃຫຍ່, ອະດີດປະທານປະເທດ, ເຊິ່ງທັງສອງສະຫາຍ ແມ່ນໄດ້ປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ ທີ່ດີຢູ່ແລ້ວ ໃຫ້ນັບມື້ນັບເຂົ້າສູ່ລວງເລິກ ແລະ ແຕກດອກອອກຜົນຍິ່ງຂຶ້ນ. ພ້ອມນີ້, ອະດີດເລຂາທິການໃຫຍ່ທັງສອງສະຫາຍ ກໍໄດ້ຝາກຄວາມຢ້ຽມຢາມຖາມຂ່າວ ແລະ ຄຳອວຍພອນອັນປະເສີດ ໄປຍັງບັນດາການນຳພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງທຸກທົ່ວໜ້າຕື່ມອີກ.